ມີທ່ານໝໍເພີ່ມຂຶ້ນເລື້ອຍໆ ທີ່ກຳລັງທຳງານເພື່ອຫາທາງຫັນປ່ຽນໂທລະສັບມືຖື ໃຫ້ກາຍມາເປັນເຄື່ອງມືທີ່ມີປະສິດທິຜົນສູງສຸດສຳລັບການຮັກສາໃນຂັ້ນຕົ້ນ. ແອັບຂອງການອອກກຳລັງກາຍ ແລະ ແອັບສຳລັບການນັບພະລັງງານຂອງອາຫານແມ່ນໄດ້ແຜ້ວທາງໃຫ້ແລ້ວ. ແຕ່ໃນໄວໆນີ້ຈະມີແອັບກວດຮ່າງກາຍອອກມາສູ່ໂທລະສັບຂອງທ່ານ ທີ່ສາມາດວິນິດໄສທຸກສິ່ງທຸກຢ່າງ ຈາກໂລກເບົາຫວານຈົນເຖິງໂລກມະເຮັງ. ນັກຂ່າວຂອງ VOA ເຄວິນ ອີນອດ ມີລາຍງານ, ຊຶ່ງພຸດທະສອນຈະນຳລາຍລະອຽດມາສະເໜີທ່ານໃນອັນດັບຕໍ່ໄປ. ເປັນທີ່ກ່າວກັນວ່າ ຮູບແຜ່ນໜຶ່ງມີຄ່າເທົ່າກັບພັນຄຳເວົ້າ. ແນ່ນອນ, ແຕ່ການຖ່າຍເອົາແກ່ນຕາຕົນເອງນີ້ ອາດເວົ້າໄດ້ວ່າຈະຊ່ວຍຊີວິດຄົນກໍເປັນໄດ້. ມັນວັດແທກຈຳນວນຂອງບິລີຣູບິນ ຄືເມັດສີເຫຼືອງເກີດມາຈາກການເສື່ອມໂຊມຂອງເມັດເລືອດແດງຢູ່ໃນດວງຕາ, ເຊິ່ງເປັນການບົ່ງຊີ້ເຖິງພະຍາດຂີ້ໝາກເຫຼືອງ ຫຼື ອາການທີ່ຮ້າຍແຮງກວ່ານີ້. ການນຳໃຊ້ແອັບໂດຍສະເພາະໃນດ້ານໜຶ່ງທີ່ພວກເຮົາສົນໃຈ ແມ່ນສຳລັບພວກຄົນທີ່ເປັນມະເຮັງໃນມ້າມ. ຜູ້ທີ່ເປັນມະເຮັງໃນມ້າມມີອັດຕາການຢູ່ລອດໄດ້ພຽງ 5 ປີເທົ່ານັ້ນ ແລະ ອັນນັ້ນກໍເປັນຍ້ອນອາການຕ່າງໆ ທີ່ມັນຈະຖືກກວດພົບໃນເວລາທີ່ຊ້າເກີນໄປ. ສະນັ້ນ, ທາງເລືອກຂອງການຮັກສາປິ່ນປົວແມ່ນມີຢູ່ຈຳກັດຫຼາຍ. ຮູບພາບຕ່າງໆເຫຼົ່ານີ້ສະແດງໃຫ້ເຫັນວ່າພະຍາດຂີ້ໝາກເຫຼືອງເປັນແນວໃດ, ນອກນັ້ນມັນຍັງເປັນສ່ວນໜຶ່ງຂອງຮ່ອງຮອຍເລັກນ້ອຍຂອງມະເຮັງໃນມ້າມ. ພໍ່ຂອງຂ້າພະເຈົ້າເສຍຊີວິດຍ້ອນເປັນມະເຮັງໃນມ້າມ ແລະ ເພິ່ນມີພະຍາດຂີ້ໝາກເຫຼືອງ ແລະ ຂ້າພະເຈົ້າມີເພື່ອນຮ່ວມງານທີ່ໃກ້ຊິດແທ້ໆ ຜູ້ທີ່ລອດຊີວິດມາໄດ້ຈາກການເປັນມະເຮັງໃນມ້າມ ແລະ ຂ້າພະເຈົ້າຈຶ່ງເລີ່ມຄິດວ່ານີ້ອາດເປັນສິ່ງທີ່ດີທີ່ພວກເຮົາສາມາດກວດສຸຂະພາບພວກຄົນດ້ວຍແອັບອັນນັ້ນ, ຊຶ່ງຫວັງວ່າໃນອະນາຄົດອາດຈະກວດພົບຕັ້ງແຕ່ຫົວທີ ແລະ ເຮັດໃຫ້ຜົນອອກມາດີຂຶ້ນກວ່າເກົ່າ. ເບື້ອງຫຼັງການຄົ້ນຄວ້າຂອງແອັບດັ່ງກ່າວເອີ້ນວ່າ Billy Screen ແມ່ນຍັງຢູ່ໃນຂັ້ນຕົ້ນຢູ່. ບັນດານັກຄົ້ນຄວ້າກຳລັງຮຽນຂັ້ນຕອນກຳມະວິທີເພື່ອບັນລຸລະດັບຕ່າງໆຂອງບິລີຣູບິນ. ແອັບ Billy Screen ທຳງານຜ່ານຂັ້ນຕອນກຳມະວິທີໂດຍໃຊ້ຂໍ້ມູນ. ຖ້າພວກເຮົາມີກໍລະນີຂອງພະຍາດຂີ້ໝາກເຫຼືອງທີ່ມີລະດັບຂອງບິລີຣູບິນທີ່ແຕກຕ່າງກັນພຽງພໍແລ້ວ, ມັນກໍຈະເຫັນລະດັບຂອງຄວາມແຕກຕ່າງໄດ້. ແອັບນີ້ທຳການສຶກສາຄົ້ນຄວ້າກ່ຽວກັບແກ່ນຕາໄດ້ຫຼາຍສ່ຳໃດກໍຍິ່ງເປັນການດີ. ການສຶກສາຄົ້ນຄວ້າຂັ້ນຕໍ່ໄປຄວນເປັນການສຶກສາຄົ້ນຄວ້າຂະໜາດທີ່ໃຫຍ່ກວ່ານີ້ ກັບພວກຄົນຜູ້ທີ່ມີພະຍາດຂີ້ໝາກເຫຼືອງ ຈົນຮອດພວກທີ່ເປັນພະຍາດນີ້ໃນລະດັບຕ່ຳກວ່າຈົນຮອດລະດັບຮ້າຍແຮງຂຶ້ນໄປ, ແລ້ວພວກເຮົາກໍຈະເອົາຂໍ້ມູນນັ້ນ ແລະ ນຳມາເຮັດສິ່ງທີ່ພວກເຮົາຫວັງວ່າຈະເປັນຂັ້ນຕອນນຳກຳມະວິທີຮອບໆ ເພື່ອວ່າພວກເຮົາຈະສາມາດຄາດຄະເນໄດ້ຢ່າງຖືກຕ້ອງ. ການສຶກສາຄົ້ນຄວ້ານີ້ຈະວັດແທກລະດັບຂອງເມັດສີບິລີຣູບິນໃນພວກຄົນຜູ້ທີ່ຮ່ວມມືໃຫ້ການທົດສອບຢ່າງຖືກຕ້ອງ 90%. ບາດກ້າວຕໍ່ໄປກໍແມ່ນເພື່ອເພີ່ມຄວາມແມ່ນຍຳນັ້ນຂຶ້ນຕື່ມ ແລະ ຕັດຄວາມຈຳເປັນທີ່ຈະຕ້ອງໃຊ້ແວ່ນຕາການທົດສອບຮູບສີສີ່ຫຼ່ຽມນັ້ນລົງ. ພຸດທະສອນ ດວງພູມີ VOA.